ມັນເປັນຈັ່ງໃດຄືຮ້ອນຄືເອົ້າແທ້ພີ່ນ້ອງ. ສຽງຟ້າຮ້ອງ ປ້າ ສຽງຟ້າຮ້ອງ ປ້າ ມືດມາເລີຍ. ຕົກອີ່ຫຼີທາງໜ້າ ມອງຟ້າຮ້ອງຫຶມໆພຸ້ນ. ສະເພາະມັນຈັ່ງຮ້ອນ ມັນໄປຕົກຢູ່ອັນບຸນໜອງບົວບໍ່ມື້ນີ້? ປ້າດ ຄົນນະ ໜ້າຈົນໄໝ້ຈົນແຫ້ມຈົນແດງເບິດ ເບິ່ງແດ່ພີ່ນ້ອງ. ອື້ຫື ຕາຍແລ້ວ ອາກາດສະບັດຮ້ອນແທ້. ສະບາຍດີເດີພີ່ນ້ອງ ສະບາຍດີຕອນທ່ຽງ ທ່ຽງ ບ່າຍໆ ຕອນບ່າຍຕອນທ່ຽງພີ່ນ້ອງເອີຍ. ແກ້ເສື້ອບໍ່ໄດ້ເລີຍມື້ນີ້ ອາກາດແບບເອົ້າອົບເອົ້າ ຮ້ອນແຮງ. ໂອ້ ໄຄແຕ່ເຮົາຫວ່ານເຂົ້າແລ້ວ ມີແຕ່ພໍ່ບັງເພິ່ນຊິເອົາລົດໄຖລົງໄປຄາດອີກເທື່ອໜຶ່ງ ໃຫ້ມັນລະອຽດໃຫ້. ນີ້ກໍຍັງເປັນກ້ອນຂີ້ດິນໂຄໂລໂຄໂລຢູ່ ເພາະວ່າມັນແຫຼວແຮງມື້ນະ. ສາວສຸນີກໍມາໃສ່ເສື້ອສອງຊ້ອນສາມຊ້ອນ ວ້າ ຊິຂາວກະບາດນີ້ແຫຼະພີ່ນ້ອງເອີຍ. ອົບຜິວ ພຸ້ນ ອົບຜິວນະຈ້າ ອົບຜິວຄ່ະ. ບໍ່ອົບໄດ້ ຮ້ອນກະດອກກະເດຍ ແກ້ບໍ່ໄດ້ພີ່ນ້ອງ ກຸ້ມຄໍຄັກມື້ນີ້. ມາ ເຮົາຊິເຂົ້າໄປເຂົ້າຄົວຄືເກົ່າຄືເດີມ. ເອົາມາແລ້ວກະເອົາຫຍ້າໄປໃຫ້ງົວ ກ່ຽວຫຍ້າລ້ຽງງົວພີ່ນ້ອງເອີຍ. ມື້ນີ້ວຽກເຮົາກໍຄືລ້ຽງງົວຈ້າ ຢູ່ທົ່ງໄຮ່ທົ່ງນາຄືເກົ່າ. ຕອນນີ້ວຽກເຮົາກໍແລ້ວແລ້ວ ເຫຼືອແຕ່ນຳຫຍ້ານຳເຄືອເດ້ ມາລໍຊົມກັນວ່າມັນຊິອອກມາງາມສ່ຳໃດ. ມີແຕ່ມ່ວນລຸ່ມ ມ່ວນຂຽວໆ ທາງລຸ່ມທີ່ສາວສຸນີຖ່າຍໃຫ້ເບິ່ງກີ້ນີ້ນະ ມັນຊິອອກມາກັບຫຍ້າຫຼາຍອີ່ຫຼີອີ່ຫຼໍນີ້. ມັນຊິຫຍ້າຫຼາຍໂພດແຖວນະເດ້ ທີ່ເປັນຂຽວໆນະ ເທິງຂຽວຫຍ້າ ເທິງຂຽວເຂົ້າ. ຢູ່ທາງນັ້ນນະ ຝົນຕົກແລ້ວພີ່ນ້ອງເອີຍ ສຽງຟ້າຮ້ອງຫຶມໆຢູ່ ທາງບ້ານນາຍງ ທາງໜອງບົວພຸ້ນແຫຼະ ມັນມີງານເດ້. ລົດໄຖເຮົາກໍຍັງຢູ່ຕົງນີ້ ຍັງບໍ່ໄດ້ລ້າງ ຍັງບໍ່ໄດ້ສວຍ ຍັງບໍ່ແລ້ວ ຍັງຊິອັນນັ້ນອີກຢູ່. ໄປ ດຽວເຮົາຊິເຂົ້າຄົວເຮັດກິນມື້ນີ້. ສາວສຸນີຊິເຮັດປີ້ງໄກ່ ປີ້ງໄກ່ ຕົ້ມໄກ່. ອາຫານນີ້ຈະເປັນປະມານນີ້. ອັນນີ້ເອືອບແລ້ວ ໝັກແລ້ວ ຂາໜຶ່ງ ຫົວ ຄໍ ດຽວຊິມາປີ້ງນຳກັນ. ອັນນີ້ຈະເປັນ ທີ່ໂທ ເຮັດແລ້ວ ແມງວັນ ຊິຕົ້ມມາໃຫ້ແມ່ກິນ. ໂຕນີ້ຊິປີ້ງກິນທ່ຽງ ຂາໜຶ່ງພໍ. ຕິດແລ້ວບໍ່? ລໍໄຟມັນຕິດນະ. ຝົນຊິມາແລ້ວ ຍັງບໍ່ໄດ້ກິນເຂົ້າຢູ່ ຕາຍຄັກໆ. ເຕົາກໍທຸລັກທຸເລມາກ ຕາກແດດ ຕາກລົມ ຕາກຝົນຢູ່ນີ້ພີ່ນ້ອງເອີຍ ເຕົາເຮົາ. ໂອ້ຍ ໂພດໂພ ຈົນຫູດັບຕັບໄໝ້ພີ່ນ້ອງເອີຍ. ໜ້າຈົນດຳຈົນແຫຼະ. ເຫື່ອຈັ່ງມາຊັດບຸດໆອອກນີ້. ໂພດໂພ ຄຶ້ມແລ້ວເດ້ ຟ້າຮ້ອງທາງນັ້ນທາງນີ້ຄຶ້ມ ຄຶ້ມແລ້ວ ຄຶ້ມແລ້ວ ຝົນຊິມາອີກແລ້ວພີ່ນ້ອງ. ມັນອີ່ຫຼີໄກ່ ມັນ. ປີ້ງໃຫ້ນ້ອງເທບໄທ ແລ້ວກໍປີ້ງຫົວມັນພ້ອມ ປີ້ງຫົວກັບປີ້ງຄໍມັນ ປີ້ງຄໍ ປີ້ງຫົວ ແລ້ວກໍປີ້ງໄສ້. ກໍປີ້ງຂາໜຶ່ງໃຫ້ນ້ອງເທບໄທ. ໃກ້ຈະແຊບແລ້ວ ໃກ້ຊິແຊບແລ້ວ ປີ້ງຫົວປີ້ງຫຍັງມັນພີ່ນ້ອງ ປີ້ງໄກ່ ປີ້ງໄກ່ເດີ. ວ້າ ພີ່ນ້ອງເອີຍ ບໍ່ຢາກເວົ້າເດ້ ເບິ່ງຂີ້ຟ້າກໍເຂົ້າໜ້າ. ເມື່ອຄືນນີ້ຊື້ໂຢເກີດມາໝັກ ຊື້ໂຢເກີດມາໝັກ ກໍຈົນຊິບໍ່ໄດ້ໝັກໜ້າ ກິນເບິດ ໜ້າເລີຍຊິບໍ່ງາມ. ຊື້ມາ ມາປັ່ນກັນໝັກແດ່ ນ້ອງແທນ ນ້ອງຟ້າ. ບັດເອື້ອຍອອກມານາອີກ ເຮັດວຽກກະກ່ຽວຫຍ້າກ່ຽວຍຸກ ມັນກະແດງຂຶ້ນມາອີກ. ເບິ່ງ ສັງເກດໄດ້ຈາກເຫື່ອເດີ ມັນຮ້ອນແຮງ ບໍ່ແມ່ນແຫມໄຟ ບໍ່ແມ່ນຮ້ອນໄຟເດ້ພີ່ນ້ອງ ອັນນີ້ນະ. ນ້ຳເຫື່ອໄຫຼບວບໆອອກມາ ຄືອາກາດມັນຮ້ອນແຮງຫັ້ນນະທຸກຄົນ ຮ້ອນອີ່ຫຼີ ຮ້ອນຈິງໆ ມັນເອົ້າ. ຝົນກໍຊິມາແລ້ວແຫຼະ ມາ ມາຊະ ເຮືອນນະມັນຮ້ອນ. ຕັ້ງຂຶ້ນກ່ອນ. ປາດໂທ້ ໂພດໂພ. ເກີນ ຂະໜາດວ່າມັນຄຶ້ມເດ້ນີ້ ຄຶ້ມກໍຍັງຮ້ອນຄືເກົ່າຢູ່. ຕາຍ ຕາຍ ຮ້ອນແຮງ. ມື້ນີ້ເຮົາບໍ່ມີຂາກ້ອງເດີພີ່ນ້ອງເອີຍ ເອົາມືຈັບເອົາ ຂໍອະໄພມາກໆເລີຍ. ຂາກ້ອງເອົາເມືອບ້ານ ລືມເອົາມາ ກະຊິງຶກງັກງຶກງັກແດ່ແຫຼະ. ຕ້ອງຄອຍພລິກ ຄອຍພລິກມັນ. ເບິ່ງ ເຫື່ອ ໂພດໂພ ປ້າ ມັນບໍ່ໄດ້ເປັນຕາໄປຊິໄດ້ເດ້ອັນນີ້ ຄືຈະໄປຫາຂຸດຈິລໍຢ້ານຕາຍ ເມື່ອຍແຮງ ມັນແດດແຮງຫັ້ນນະ. ຢາກເອົາຟືນລົງເຕົາກໍປານນີ້ ພໍ່ເພິ່ນກໍຍັງບໍ່ທັນໄດ້ເອົາລົງ ເພາະວ່າມື້ເຊົ້ານີ້ກໍລົງຄອງແດ່ ກ່ຽວຫຍ້າຍາມລອບ ເພື່ອອອກມານາກໍຈົນສວຍເຊົ້ານີ້. ເຊົ້ານີ້ກໍປັດເຮືອນ ມ້ຽນເຮືອນ ເຂົ້າມານອນບ້ານກໍມ້ຽນເຮືອນ ປັດເຮືອນ. ຮ້ອນ. ມາຈ້າພີ່ນ້ອງ ໄດ້ເວລາກິນແລ້ວບັດນີ້ ກິນສ່ຳນີ້ພໍ. ໂຕຕົ້ມນະ ດຽວຊິໄປຕົ້ມ ແລ້ວກໍຊິເອົາເມືອໃຫ້ ຊິເອົາເມືອສູ່ແມ່ແກ້ວກິນ. ເຮົາກໍກິນຄໍມັນ ກິນຄໍມັນ. ຍົກເຂົ້າມາໃຫ້ແມ່ໜ່ອຍລູກ ເຮັດ ເພາະຍົກເຂົ້າມາໃຫ້ແມ່. ຝົນ ໂອ້ຍ ບິໃຫ້ລູກແດ່ພໍ່ເອີຍ ບິ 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 ບິເອົາເປັນຕອນຊີ້ນນະ ໃຫຍ່ໂພດອັນນັ້ນນະ. ເອີ ເຮັດອັນນັ້ນ ແກ້ວເທິງຫົວລົງມາ ກັບເຮັດກະເພາະ. ຂົ້ວລາບປາກັນຍັງ. ຕຳວຸ້ນເສັ້ນ. ຕຳວຸ້ນເສັ້ນມືສອງ. ຕຳວຸ້ນເສັ້ນ. 11 ໂມງນະ ເຮົາຕຳວຸ້ນເສັ້ນນະ ມາກິນເຂົ້ານັ້ນແຫຼະ. ເອີ. 11 ໂມງ. ມື້ເຊົ້ານີ້ຕາບາງເປັນເມື່ອຍເຫີ ພາກັນລົງຂອງ ຂຶ້ນມາແບບມາເຮັດນຳເພື່ອນ. ບາດນີ້ລະບໍ່ໄດ້ກິນເຂົ້າເຊົ້າ ອອກມາກິນຢູ່ນາພໍດີ 11 ໂມງມື້ເຊົ້ານີ້. ປີ້ງປາກິນ. ກ້າງຫຼາຍກໍປາປີ້ງ ອອກມາກໍຕຳວຸ້ນເສັ້ນກິນ. ຫ້ອງນີ້ໄປໃສ? ທີ່ເຊົ່າຫ້ອງນີ້ຂອງເຈົ້າຂອງ. ບໍ່ຕົກດອກ ຫ້ອງຫຶ້ມຊື່ໆ ມີແຕ່ຮ້ອນ ຮ້ອນກໍຮ້ອນລະ. ມັນຫາກບໍ່ຕົກແຖວເຮົານະ ມັນຕົກໄປທາງໝ່ອງໃດມີງານ ບ້ານນາໂຍງ ແລ້ວບ້ານໜອງບົວບອກມາ ບ້ານໜອງບົວ ພີ່ນ້ອງເອີຍ. ສຽງຮ້ອງ ເຈົ້າຂຶ້ນປາກຊ່ອງໄປຫັ້ນກະ ຢູ່ປາກຊ່ອງໝ່ອງເຂົາເຈົ້າຂາຍເຄື່ອງກະຕົກດີ. ໝໍ້ຕົ້ມໃກ້ໂພດລະ. ຍັງແຊບຄືເກົ່າ ເພາະວ່າຫວ່າງ 11 ໂມງນີ້. ມາບໍ່ມີແນວກິນເລີຍ. ນ້ອງແມ່ເອົາໃສ່ຕົ້ມ. ໝໍ້ໂພດແລ້ວພີ່ນ້ອງ ໝໍ້ຕົ້ມໄກ່ ໃສ່ໃບມະຂາມອ່ອນ. ຕົ້ມໄກ່. ລົບນະລູກ ລົບ ລົບ. ໄລ່ແດ່ແມ່ ລູກໄກ່ກໍໄດ້ ມັນລົງກິນເຂົ້າ. ນີ້ກຳລັງໂພດ ໃກ້ຈະສຸກແລ້ວ. ຮ້ອງຢູ່ໃສ ຫຶມໆ ນີ້ ກ່ຽວຂຶ້ນພຸ້ນລະ ປາກຊ່ອງແຫຼະພີ່ນ້ອງເອີຍ. ຕົກໄປທາງປາກຊ່ອງພຸ້ນລະບາດນີ້ ມະແລງພຸ້ນບໍ່ຈັກມາຮອດເຮົາ. ແຫຼະຄັກອີ່ຫຼີ ໂອ້ ຝົນຈະຕົກຈ້າ. ໂອເຄພີ່ນ້ອງ ສຳລັບຄລິບນີ້ຝາກກົດໄລ ກົດແຊ ກົດຕິດຕາມເດີ ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງຈ້າ. ເຈີກັນຄລິບໜ້າ ບາຍບາຍ.